ກະລົງມາຮອດໄວນະ ຮອດສາກະດອກ ເຂົ້າຜັດ ເຮືອນເຮັດຂວັນມື້ນີ້ເນາະ ເຮົາໄປຜັດບໍ່ບາດນີ້? ຜັດເພື່ອແລ້ວ ແລ້ວກະຂຶ້ນເອົາໄວ້ບ່ອນເກົ່າບໍ່ຕາ? ຊິຂຶ້ນເອົາໄວ້ບ່ອນເກົ່າບາດນີ້ພີ່ນ້ອງ ຂຶ້ນໄປໄວ້ໝ່ອງຫ້ອງພະພຸ້ນລະພີ່ນ້ອງ. ຫຼັງຈາກຜັດເພື່ອແລ້ວ ແລ້ວກໍເອົາຂຶ້ນໄວ້ໝ່ອງເກົ່າບາດນີ້ເນາະ. ໄວ້ໝ່ອງເກົ່າ. ປີໜ້າເພິ່ນຍັງຜັດໃໝ່ເນາະ. ປະເພນີຮີດລາດຊາວຜູ້ໄທ. ເອົາໝ່ອງເກົ່າ. ອັນນີ້ຊິເປັນເຮົາ ເຮົາຂາຍຜັດແລ້ວກໍຄືເກົ່າ. ກາບສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຊິເປັນບຸນປີໃໝ່ລາວເນາະພີ່ນ້ອງເນາະ. ມື້ນີ້ເຂົາວ່າຊິຜັດພະພີ່ນ້ອງເອີຍ ຢູ່ບ້ານຈອມຫານ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງເອີຍ. ແລ້ວຂ້ອຍກະຊິພາທຸກຄົນລົງໄປເບິ່ງເນາະພີ່ນ້ອງເນາະ ວ່າເຂົາເຮັດແນວເລີແດ່ເນາະພີ່ນ້ອງເນາະ. ຕອນນີ້ເຂົາເວົ້າກຳລັງຄືຊິຜັດເນາະພີ່ນ້ອງເນາະ. ຕອນນີ້ກະປະມານ 8 ໂມງປາຍໆ ແລ້ວ 9 ໂມງເຂົາກະຊິຜັດເລີຍນະພີ່ນ້ອງເອີຍ. ເຂົາເອົາພະລົງມື້ນີ້ນະພີ່ນ້ອງເອີຍ ຢູ່ວັດບ້ານຈອມຫານນີ້. ໄປເບິ່ງນຳກັນພີ່ນ້ອງເອີຍ. ຕອນນີ້ຂ້ອຍກະມາຮອດໜ້າວັດແລ້ວນະທຸກຄົນ ນີ້ກຳລັງຊິກຽມເຮົາໄປດ້ານໃນພຸ້ນລະພີ່ນ້ອງເອີຍ. ແຕ່ວ່າຕອນນີ້ທ່ານນະເອົາພະລົງຢູ່ພີ່ນ້ອງເອີຍ. ໄປ ຍ່າງເຮົາໄປເບິ່ງດ້ານໃນນຳກັນພີ່ນ້ອງເອີຍ. ຄົນລົງມາຫຼາຍແລ້ວບໍ່ເລີບຸ. ຕອນນີ້ກະຄົນເລີ່ມລົງມາຫຼາຍແລ້ວນະທຸກຄົນ. ເຂົາຊິນັ່ງເທິງຫໍແຈກນີ້ລະພີ່ນ້ອງເອີຍ ຫໍແຈກ. ອັນນີ້ກະຊິເປັນພະນະພີ່ນ້ອງເນາະ. ສ່ວນໜ້ອຍກະຊິພາກັນຜັດພີ່ນ້ອງເອີຍ. ພະເພິ່ນເອົາລົງມາຮຽບຮ້ອຍແລ້ວນະ. ອັນນີ້ກະເປັນຫຍ້າເພິ່ນຊິຕົກແຕ່ງເນາະພີ່ນ້ອງເນາະ ຢູ່ພາຍໃນວັດປະມານນີ້. ຊິເອົາໄມ້ສັງໄພພີ່ນ້ອງເອີຍ ແລ້ວກະເພິ່ນມາຕົກແຕ່ງ ນີ້ເປັນລາຍງາມພີ່ນ້ອງເອີຍ. ແຕ່ຕອນນີ້ທ່ານນະຜັດຢູ່ ຖ້າເຖົ້າແກ່ນາຍໂຮມເພິ່ນມາຄົບໝົດຄູ່ຄົນພຸ້ນລະພີ່ນ້ອງເອີຍ ຍັງຊິຜັດ ພາກັນຜັດ. ທາງນີ້ກະຊິເປັນຫໍແຈກ ຫາກະເລີ່ມເຮັດແລ້ວນະພີ່ນ້ອງເນາະ ທີ່ເພິ່ນຕົກແຕ່ງປະມານນີ້. ນີ້ງາມເຕີບເດ້ພີ່ນ້ອງເອີຍ. ຕອນນີ້ກະກຳລັງຄາລະວະເນາະ ຂໍຂະມາເພິ່ນກ່ອນ ແລ້ວກະຊິເອົາພະເອົາເພີລົງໄປດ້ານລຸ່ມພຸ້ນລະພີ່ນ້ອງເອີຍ. ກຳລັງຂໍຂະມາເພິ່ນຢູ່ພີ່ນ້ອງເອີຍ. ແລ້ວກະມີພະມີເພີຫຼາຍອັນຫຼາຍແນວພີ່ນ້ອງເອີຍ ເອົາໄປລົງໄປຜັດຢູ່ຕະລຸ່ມພຸ້ນລະ. ຍາຄູເພິ່ນກຳລັງອັນນັ້ນຢູ່. ຫຼັງຈາກຄາລະວະເພື່ອແລ້ວ ແລ້ວກະຊິເອົາພະລົງມາຜັດພີ່ນ້ອງເອີຍ. ນີ້ພາກັນຫົນລົງມາບາດນີ້ພີ່ນ້ອງເອີຍ. ນີ້ຊິພາກັນຫົນລົງມາພີ່ນ້ອງ. ນີ້ພະໃຫຍ່ ໂອ້ ໜັກເຕີບເລີຍ. ນີ້ພະນ້ອຍ ແລ້ວກະຍັງອີກຫຼາຍອົງເຕີບຢູ່ເທິງພີ່ນ້ອງເອີຍ. ກະຊິຫົນລົງມາອີກ ກະຫົນຂຶ້ນໄປໄວ້ພຸ້ນ ແລ້ວກະຊິຜັດຢູ່ເທິງພຸ້ນລະພີ່ນ້ອງເອີຍ. ຜັດແຕ່ປີແລ້ວນີ້ເດ້ເນາະ. ໂດຍ ໂດຍ ຜັດແຕ່ປີແລ້ວນີ້. ປີນີ້ກະຊິຜັດຄູ່ປີເນາະ. ອັນນີ້ຊິເປັນພໍ່ບ້ານພີ່ນ້ອງເອີຍ ຫົນລົງມາ. ອັນນີ້ເປັນເຮົາງົວເຮົາຄວາຍ ນີ້ເປັນພະພີ່ນ້ອງ. ອັນນີ້ຊິເປັນພະແກ້ວເນາະຕາເນາະ. ພະແກ້ວ ພະແກ້ວ ຂີ້ຝຸ່ນຫຼາຍເນາະ ເພາະວ່າມັນນັ້ນຢູ່ເທິງເດ້. ຊິເອົາໄປຜັດພີ່ນ້ອງເອີຍ. ຕອນນີ້ກະໄດ້ຂຶ້ນມາວັດແລ້ວພີ່ນ້ອງ. ຍ່າເພິ່ນກະຊິຫົດສົງກ່ອນພີ່ນ້ອງ. ຫຼັງຈາກຍ່າເພິ່ນສະລ້າງແລ້ວ ແລ້ວກະຊາວບ້ານກະຊິພາກັນສະລ້າງ ບາດນີ້ກະເນາະພີ່ນ້ອງເນາະ. ຫຼາຍຄົນກະຫຼາຍຮູ້ຈັກ. ໄດ້ລະ ໄດ້ລະ. ອັນນີ້ຊິເປັນບັນຍາກາດພາຍໃນວັດເນາະພີ່ນ້ອງ. ຄົນຫຼາຍໆພີ່ນ້ອງ ຊາວບ້ານຈອມຫານ. ໂອ້ ຄົນຕຽມຫົວແຈກເນາະ. ໂອ້ ປະໂຄມຊຸມເຢັນຢູ່ດອກ ອັນນີ້ບ້ານເຮົາ ມີຫຼາຍເດ້ ປະໂຄມຊຸມ ເອີ້ນພະເຈົ້າຊຶງຄຳກະໄດ້ ຫຼືວ່າເອີ້ນພະເຈົ້າທອງເລີງກະໄດ້ ພະເຈົ້າໂຊກຄຳກະໄດ້ ແລ້ວເອີ້ນພະເຈົ້າໂຊກເງິນໂຊກຄຳກະໄດ້. ອົງນີ້ຈະເປັນທອງ ນ້ຳພະເຈົ້າມານຳແດ່ ຊົງຢູ່ ອັນນີ້ກະກຳລັງພາກັນຜັດພະຢູ່ເນາະພີ່ນ້ອງເນາະ. ພະກະມີແຕ່ກັນງາມ ຕອນນີ້ຜັດສີກ່ອນ ແລ້ວຂ້ອຍກະຊິເອົາໄປຜັດເນາະພີ່ນ້ອງເນາະ. ຊົງກະເຈົ້າມານຳ. ໂອ້ ບໍ່ໄດ້ເປັນນ້ຳປະເດີ ຊ້ຳອັນນັ້ນກະ ບໍ່ໄດ້ເປັນນ້ຳປະ. ຄົນກະຖືວ່າຫຼາຍສົມຄວນພີ່ນ້ອງ. ອຶດອັດສົມຄວນ. ກຳລັງພາກັນຜັດເນາະພີ່ນ້ອງເນາະ ບັນຍາກາດພາຍໃນວັດ. ຄ່ອຍໆຂັດສີ ຄ່ອຍໆຂັດສີ. ນ້ອງຄິດນ້ອງເຈີນົກເພິ່ນເດ້. ແລ້ວຂ້ອຍກະຊິພັດ ແລ້ວກະຊິລົງໄປຖ້າຢູ່ດ້ານລ່າງພຸ້ນລະພີ່ນ້ອງເອີຍ. ໄທກໍເມືອງນີ້ ເອົາລົງກ່ອນນະ ເອົາລົງກ່ອນ. ໄປຖ້າເຂົາຢູ່ຕາລາງພຸ້ນພີ່ນ້ອງເອີຍ. ຊິເຮົາໄປພັດພະກ່ອນພີ່ນ້ອງເອີຍ. ໄປຫາເບິ່ງງານຈະໄດ້ພະແກ້ວພະອົງທອງໄປ ເບິ່ງເດີ ເພິ່ນວ່າເຫັນມາຢູ່ຫັ້ນ ພະແກ້ວພະອົງທອງ ພະເຈົ້າຄຳກໍມີແລ້ວນະ. ຫຼັງຈາກທຳແລ້ວກໍນ້ຳກໍຈະໜ້ອຍເດີ ຍາມເອົາຫາເຮັດຂວັນເຮັດຫຍັງກໍໄປເຮັດຕໍ່ໄດ້ ແຕ່ວ່າລົງມາອີກຕອນເພງເທື່ອໜຶ່ງ ແລ້ວລົງມາຫົດສົງ ຫົດສົງພະນຳ ຕອນເພງພຸ້ນລະ ຈົນຮອດ ເຮົາພັດແລ້ວບໍ່ນະ? ສັງຂານ ເຮົາພັດແລ້ວບໍ່? ສັງຂານລົງ ສັງຂານຂຶ້ນ. ພັດແລ້ວເນາະ. 14 ຜູ້ນັ້ນໄດ້ແລ້ວແລ້ວບໍ່? 15 16 ພັດແລ້ວລະ? 14 15 ພັດແລ້ວແລ້ວບໍ່? ໂອ້ ສາທຸ ຊື້ແນວເລີເຈົ້າພະ ໂມທະນາໄປເດີ. ຊື້ແນວເລີວະ? ຫົດສົງປົກ ຜູ້ນັ້ນເດ້ ຢູ່ເຮືອນຢູ່ຊານ ປົກໂຮມຊຸມເຢັນຢູ່ເຮືອນຢູ່ຊານ ພີ່ນ້ອງເອີຍ ຂອງຝາກຂອງຕ້ອນໃຈ. ເຮົາໄປພັດແລ້ວລະໄວ້ນະ ພະພຸດ ແລ້ວລະ ເຮົາໄປພັດລະ ຍັງ ທ່ານເຮົາ ຖ້າຄົນບາງໆຢ່າງເຮົາເນາະ ຖືພະພຸດ ຖືພະທຳ ເມື່ອເລີຍຍັງນະໄປອີກນະ ເພິ່ນທາງຈິດເຈີ ເພິ່ນຍຶດເຍືອທາງຈິດໃຈ ຍັງພັດໃຫ້ເຮົາພັດແລ້ວລະ ຍັງ ເຮົາໄປພັດລະບໍ່ເປັນນະ ຍັງຢູ່ເນາະ. ບາງຄົນກໍລົງມາວັດ ອີກຈັກໜ້ອຍຢ່າງເຮົາເນາະ ມາຫົດສົງຢູ່ວັດກໍໄດ້ ຫົດສົງຢູ່ເຮືອນ ໄປດິນທັງເລີມື້ນີ້ນະ ກໍໄດ້ທັງສອງຢ່າງນະ ຢູ່ເຮືອນ ຢ່າໄປຫາທາງໄປດິນ ຂໍອອກໄມ່ອອກ ສາທຸ ຂໍອອກໄມ່ອອກເຂົ້າ ລຳອ່ອນ ພີ່ນ້ອງເອີຍ ສາວບ້ານຈອມຫ້າ ໂອ້ ຈັ່ງຊີ້ກໍຄືຊິ ພະເຈົ້າອົງທອງເປັນຫ້ອງເລີຍ. ອັນນີ້ກໍນ້ອງໆ ພີ່ນ້ອງທາງບ້ານຈອມຫ້າ ຊິລົງມາພັດພະ ເຮົາພັດແລ້ວບໍ່ນີ້ນະລະ? ຍັງ ເຮົາພັດແລ້ວບໍ່ພະນະ? ຍັງທັນເຮົາພັດບໍ່? ທັນເຮົາ ຍັງສືບຕໍ່ເຮັດເປັນປົກກະຕິ ບາງວັດບາງທີ່ ນີ້ກໍເຂົາກຳລັງຊິເຮົາພັດພະ ພີ່ນ້ອງເນາະນີ້ ເລີກບໍ່ເປັນ ນ້ອງໆ ເຂົາກຳລັງຊິເຮົາ ໄຫຼໄປນຳປີເກົ່າເລີຍ ປີໃໝ່ ສາວແພ້ວ ແລ້ວກໍສາມີທອງ ເພິ່ນກໍລົງມາພັດພະພັດຜືນະ ເປັນຄູ່ເປັນຊູ້ເປັນແຟນກໍດີດຽວ. ພັດພະແລ້ວນີ້ ໄປດິນທາງເລີບໍ່ມື້ນີ້ນະສາວແພ້ວ? ໄປດິນທາງເລີບໍ່ມື້ນີ້ນະ? ຍັງມີຈັກ ແລ້ວກໍຟັງສຽງຕີກອງເດີ ຈະໃຫ້ເນັ້ນວ່າຕີກອງ. ເປັນສາວໆ ທາງບ້ານຈອມຫ້າ ຄົບງານ ບໍ່ສາມີທອງ ອັນພັດພະແລ້ວນີ້ ໄປດິນທາງເລີມື້ນີ້ນະ? ນອນຢູ່ເຮືອນ ຢ້ານວ່າໄປຫາດິນຫາລໍ້ ກາງເວັນກໍໄປສະເຫຼີມສະຫຼອງ ບໍ່ ມື້ນີ້ນະ ໄປດິນທາງເລີວະ? ໄປດິນທາງເລີມື້ນີ້ນະ? ແຖວບ້ານນີ້ເນາະ ໄປດິນທາງເລີມື້ນີ້ນະ? ຍັງມີຈັກ ໃສ່ກະເລາະແຖວບ້ານນີ້ແຫຼະເນາະ. ຫຼັງຈາກພັດພະແລ້ວນີ້ກໍຊິໄປຫາດິນຫາພວກແຖວບ້ານນີ້ກັບສາວໂບພີ່ນ້ອງ. ປີ ພ.ສ. 2000 ກະລົງມາຮອດໄວນະ ຮອດສາກະດອກ ເຂົ້າພັດ ເຮືອນເຮັດຂວັນມື້ນີ້ເນາະ. ເຮົາໄປພັດບໍ່ບັດນີ້? ພັດແລ້ວເວີຍ ແລ້ວ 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 ແລ້ວເນາະ. ຍັງແຕ່ທາງພຸ້ນເດ້ ພະໃຫຍ່ເພິ່ນໄດ້ຍັງບໍ່? ຖ້າຍ່າເພິ່ນລົງມາພຸ້ນແຫຼະເນາະ. ຍັງ ຍັງ ຊິຍ່າງເລາະໄປດ້ານພຸ້ນພີ່ນ້ອງ. ຫຼັງຈາກເພິ່ນເລີພັດແລ້ວ ແລ້ວກະຊິລົງມາຖ້າຢູ່ດ້ານລຸ່ມພີ້ພີ່ນ້ອງເອີຍ ນີ້ປະມານນີ້. ອັນນີ້ກໍຫຼັງຈາກພັດພະພັດເພີແລ້ວ ກໍຊິລົງມາຖ້າຢູ່ດ້ານລຸ່ມພີ້ພີ່ນ້ອງເອີຍ. ສາວໆ ທາງບ້ານຈອມຫາດກໍມີ ອັນນີ້ ເຮົາຖ່າຍຮູບບໍ່ນະ? ຖ່າຍແລ້ວບໍ່? ຍັງ. ພັດເພີແລ້ວ ແລ້ວກໍຂຶ້ນເອົາໄວ້ບ່ອນເກົ່າບໍ່ຕາ? ຊິຂຶ້ນເອົາໄວ້ບ່ອນເກົ່າບາດນີ້ພີ່ນ້ອງເອີຍ. ຂຶ້ນໄປໄວ້ໝ່ອງຫ້ອງພະພຸ້ນລະພີ່ນ້ອງ. ຫຼັງຈາກພັດເພີແລ້ວ ແລ້ວກໍເອົາຂຶ້ນໄວ້ໝ່ອງເກົ່າບາດນີ້ເນາະ. ໄວ້ໝ່ອງເກົ່າ. ປີໜ້າພຸ້ນຍັງພັດໃໝ່ເນາະ. ປະເພນີຮີດລາດຊາວໄທ. ອັນນີ້ຊິເປັນເຮົາ ເຮົາຂາຍພັດແລ້ວກໍຄືເກົ່າ. ອັນນີ້ກະເພິ່ນຫົດສົງພະນ້ຳອົບນ້ຳຫອມພີ່ນ້ອງເອີຍ ນ້ຳອັນນັ້ນນີ້ ລົງມາຫັ້ນ ແລ້ວກະເດັກນ້ອຍເຂົາກະຊິພາກັນໂຕ່ງເອົາແບບນີ້ພີ່ນ້ອງເອີຍ. ແຕ່ຂ້ອຍຍັງນ້ອຍແຕ່ເກົ່າກະຊິພາເອົາໂຕ່ງແບບນີ້ນະ ນ້ຳຂີ້ພະພີ່ນ້ອງເອີຍ ຂຶ້ນຕົບໂຫຕົບຫາງ ເຮີຢູ່ດີມີແຮງ. ນີ້ນ້ຳຂີ້ພະຂີ້ເຈົ້າ ພະກະຊິຢູ່ດ້ານໃນເນາະພີ່ນ້ອງເນາະ. ນີ້ປະມານນີ້ ພະໄດ້ໂຕ່ງເອົາພີ່ນ້ອງເອີຍ ນີ້ພະໄດ້ໂຕ່ງເອົາແບບນີ້ລະ ເສີຂັນ ເສີກະຕິກ ເສີຈອກ ເສີກ້ອງນ້ຳກ້ອງເພີ ຂຶ້ນໄປຕົບໂຫຕົບຫາງ. ແຕ່ຂ້ອຍຍັງນ້ອຍແຕ່ເກົ່າກະພາກັນຫົດລົງມາແຕ່ເທິງພຸ້ນລະພີ່ນ້ອງ ຫົດເສື້ອຜ້ານີ້ ອັນນີ້ຊິເປັນພະສາມອົງ ແຕ່ວ່າເຂົາເອີ້ນພະ ບໍ່ຄ່ອຍກະມີຫູ ພີ່ນ້ອງເອີຍ. ນີ້ຊິພາດຽວມາໂຕ່ງ ຜູ້ເຖົ້າຜູ້ແກ່ເພິ່ນກະຊິພາດຽວມາໂຕ່ງ ພີ່ນ້ອງເອີຍ. ຄວາມເຊື່ອຖືມາແຕ່ເກົ່າພຸ້ນລະ ສາສະໜາພຸດເນາະ ພີ່ນ້ອງເນາະ. ນີ້ ໂຕ່ງນຳຂີ້ພະຂີ້ເຈົ້າ ຕົບຫົວຕົບຫາງ ໃຫ້ມັນດີເຈັບດີໄຂ້ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ ປະມານນີ້. ພາດຽວລໍຖ້າໂຕ່ງເອົາແຊວໆ ພີ່ນ້ອງເອີຍ. ຫຼັງຈາກພາກັນຜັດກັນຫົດເພື່ອແລ້ວ ແລ້ວກະຊິພາກັນລົງມາ ບາດນີ້ກະ ພີ່ນ້ອງເອີຍ ປະມານນີ້. ຫຼັງຈາກບາດນີ້ກະເພິ່ນເລີຫົດສະເພິ່ນເລີແລ້ວ ແລ້ວກະເລີ່ມພາກັນຂຶ້ນ ພາກັນເພິ່ນເລີແລ້ວ ພີ່ນ້ອງເອີຍ. ບາດນີ້ກະປະມານນີ້ ແລ້ວບໍ່ ນາງພັດ? ຂຶ້ນແລ້ວ. ເຈົ້ານັ້ນຂຶ້ນເນາະ. ແລ້ວກໍຂຶ້ນ. ຍິບ ຍິບ. ຫຼັງຈາກເຂົາພັດຜ້າພັດເພີແລ້ວ ກະຊິພາດຽວຂຶ້ນນະພີ່ນ້ອງ. ແລ້ວຂ້ອຍກະຊິຂຶ້ນແລ້ວນະພີ່ນ້ອງ. ເຈົ້ານັ້ນຂ້ອຍກະຊິຂຶ້ນ. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ນະພີ່ນ້ອງເອີຍ. ເຈີກັນໃໝ່ໃນຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.